ສຽບປຸບເຢັນປັບ ບໍ່ຈຳເປັນຕ້ອງຕິດຕັ້ງໃຫ້ຫຍຸ້ງຍາກ. ມາກັບແອໄຮເຊັນ ໂຕນີ້ເປັນແອເຄື່ອນທີ່ເດີ ເຢັນກັບແອບ້ານເຮົາເລີຍ. ພຽງແຕ່ລູກຄ້າມີປັກສຽບໂຕນີ້ໂຕດຽວ. ນີ້ ປັກສຽບທີ່ວິແນະນຳໃຫ້ເປັນສາຍໄຟຕ້ອງເປັນເບີ 1.5 ຂຶ້ນໄປເດີ ເພື່ອພວກເຮົາຈະສຽບແລ້ວກໍເປີດແອເນາະ. ໂຕນີ້ບໍ່ຕ້ອງເຕີມນ້ຳ ມີນ້ຳຢາຄວາມເຢັນໃນໂຕ. ດຽວນີ້ພີ່ໆສຽບລະ ພີ່ໆຈະມີຂະໜາດ 9000 BTU ແລະ 12000 BTU ລາຄາບໍ່ແພງເລີຍ. ມື້ນີ້ພີ່ໆມາຈັດໂປຣໂມຊັນໃນຊ່ວງອອກນະມັດສະການອອກພັນສານີ້ເດີ. ຢ້ຳວ່າສະເພາະ 10 ເຄື່ອງ ແລະກໍສະເພາະ 10 ທ່ານແລກເທົ່ານັ້ນ. ພີ່ໆຈັດລາຄາເອົາດີທີ່ສຸດໃຫ້ເລີຍ ລາຄາບໍ່ຮອດ 4 ລ້ານກີບ. ໂຕນີ້ 9000 BTU ວິທີນຳໃຊ້ງ່າຍໆ ສຽບໄຟປຶບ ນີ້ພວກເຮົາເປີດນີ້ເລີຍ ເປີດກົດປຸ່ມ ປຸ່ມດຽວເລີຍເນາະ. ມັນຈະມີໃຫ້ເລືອກເຖິງສາມໂໝດກັນເລີຍ. ມັນຈະມີໂໝດຄູລ ແລ້ວກໍໂໝດດຣາຍ. ໂໝດດຣາຍແມ່ນເຮົາໃຊ້ໃນຍາມໜ້າຝົນ ໃນອາກາດທີ່ມັນຊື້ນ ແລ້ວກໍໂໝດແຟນໃຊ້ແທນພັດລົມເນາະ ແຕ່ວ່າໄມ່ໃຊ່ແຟນ ທຳແທນໄມ່ໄດ້. ມາ ນີ້ຂະໜາດ 9000 BTU ຈາກ 4,500,000 ກີບ ພີ່ໆຈັດໃຫ້ພຽງ 3,999,000 ກີບເດີ. ລາຄານີ້ບໍ່ມີແນ່ນອນ ລູກຄ້າພິກຫາທົ່ວປະເທດລາວບໍ່ມີເນາະ. 3,999,000 10 ເຄື່ອງເທົ່ານັ້ນເດີ. ແລະໂຕ 12000 BTU ພີ່ໆຈັດໃຫ້ພຽງແຕ່ 4,800,000 ກີບເທົ່ານັ້ນ ຈາກລາຄາປົກກະຕິ 5 ລ້ານປາຍກີບເນາະ. ນີ້ເຢັນຊ່ຳກັນເລີຍເນາະ ນອນແບບເຢັນສະບາຍ ບໍ່ຕ້ອງປຽກ ບໍ່ຕ້ອງມີຄວາມຊື້ນໜຽວຕິດໂຕ ເພາະວ່າພັດລົມອາຍນ້ຳເວລາເຮົາເປີດຫຼາຍ ມັນຈະມີຄວາມຊື້ນໜຽວເນາະ ຕື່ນມານີ້ໜຽວ ບໍ່ສະບາຍ. ໂຕນີ້ເຢັນ ປັບອຸນຫະພູມໄດ້ 17 ອົງສາເຖິງ 30 ອົງສາກັນເລີຍເດີ. ເຢັນຄືກັບແອບ້ານທົ່ວໄປນີ້ແຫຼະເນາະ ພຽງແຕ່ສຽບປັກ. ຂໍຂອບໃຈ.